ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ສະຫວັດດີຍາມແລງໆ ພີ່ນ້ອງ. ພີ່ນ້ອງເຫັນປີໃໝ່ເຮັດໃນໝໍ້ນີ້ແມ່ນອີ່ຫຍັງ? ພີ່ນ້ອງລອງເດົາມາເບິ່ງ. ພີ່ນ້ອງລອງເດົາມາເດີວ່າປີໃໝ່ເຮັດເມນູອີ່ຫຍັງກິນແລງເນາະ. ປີໃໝ່ຊິບໍ່ຟ້າວສະເຫຼີຍວ່າປີໃໝ່ເຮັດຫຍັງກິນແລງ. ໜ້າຕາ ປີໃໝ່ບໍ່ໄດ້ຖ່າຍຕັ້ງແຕ່ຂັ້ນຕອນແລກໆ ພີ່ນ້ອງ ແຕ່ວ່າຖ່າຍໃກ້ຊິແລ້ວແລ້ວລະ ກະຈັ່ງໄດ້ມາຖ່າຍຄລິບເນາະ. ໜ້າຕາ ໜ້າຕາຂອງ ນີ້ກໍຄື ແທນໆໆ ນີ້ກໍເປັນນ້ຳແກງເຂົ້າປຸ້ນພີ່ນ້ອງ ກຳລັງຂົ້ວປາ. ປີໃໝ່ກຳລັງຂົ້ວປາໃສ່ກະທິ ແລະກະໃສ່ພິກເນາະ ໃສ່ພິກ. ນ້ອງນິວ ສະບາຍດີປ້າລຸງແດ່ລະ. ເອົາ ເວົ້າອອກສຽງມ່ວນ ໆ. ສະບາຍດີປ້າລຸງ. ມາແຕ່ໃສ? ມາແຕ່ໃກ້ເຮືອນ. ໃຫຍ່ເທົ່າໃດແຮ່ງບໍ່ຢາກສະບາຍດີແດ່ ແຕ່ເກົ່າເຂົາວ່າໃຫຍ່ແຮ່ງຊິຈັກຄວາມ. ອັນນີ້ເປັນນ້ຳ ເອີຍ ຂົ້ວປາພີ່ນ້ອງ ຂົ້ວປາ. ຕາກ້ອງໃຫ້ຂ້ອຍແດ່ ເອື້ອຍຈ້ອຍ. ຖ່າຍໃກ້ໆກໍໄດ້ ວ່າຊິຕັກໃສ່ເລີຍເນາະ. ພໍແລ້ວເນາະ ບໍ່ຂົ້ວເຫິງເນາະ. ມັກແດງໆກໍຂົ້ວເຫິງ. ຄັນເຮົາຂົ້ວເຫິງມັນແດງບໍ່? ມັນແດງງາມ. ແມ່ນບໍ່? ນີ້ວ່າໂດດ ເນື້ອກຽວ ຫຼືວ່າຂົ້ວຫຍັງປາຄືກັນ. ເພາະວ່າສີໂຕຈິງກັບສີໃນກ້ອງ ເພາະວ່າສີໂຕຈິງແດງກວ່າ. ໂຕຈິງງາມກວ່າ ເນາະ ມັນແດງກວ່າ. ສີໃນກ້ອງຈະໂທນເຫຼືອງ. ກ້ອງຂ້ອຍມັນຢາກອອກໂທນເຫຼືອງຈັກໜ້ອຍ. ພໍບໍ່ສ່ຳນີ້? ພໍແລ້ວເນາະ ເຮົາເຮັດກິນເອງ ບໍ່ຕ້ອງພິຖີພິຖັນຫຍັງຫຼາຍ. ຕົວນີ້ເປັນໝໍ້ ອັນນີ້ເຮົາແດງຢູ່ບໍ່ເດ? ມັນຈະຂຶ້ນເອງມັນດອກ. ເອີ ຂຶ້ນ ຂຶ້ນເອງມັນ. ຂຶ້ນແລ້ວ ເຜັດຢູ່ແລ້ວ. ເຜັດ ເຜັດແລະແຮ່ງມັກ ຄືກັນ. ອຸ້ຍ ເລີ່ມແດງຂຶ້ນແລ້ວເນາະ. ຄົນມັນກໍຂຶ້ນເອງ ມັນເອົາໃຫ້ເບິດໄດ້ໄວ້. ແມ່ນີ້ຕົ້ມໝາກພິກມັນກໍງາມຄືກັນ. ກໍງາມແລ້ວ ຕົ້ມໝາກພິກກໍງາມ ຄັນຕົ້ມເຫິງໆ ຄັນຕົ້ມແຕ່ ຕົ້ມກ້ອນກໍໄດ້ ຕົ້ມກ້ອນກໍໄດ້ ມັນຈະ ເອົາມາຊີມເບິ່ງບໍ່? ມັນຜຸ ມັນເປື່ອຍ ມັນກໍຕຳ ຕຳງ່າຍເນາະແມ່. ແຕ່ກີ້ແລ້ວຂ້ອຍເຮັດແຕ່ກີ້ຂ້ອຍກໍໄດ້. ປ້າ ເອື້ອຍຈ້ອຍ ສີສັນໜ້າຕາຄືໜ້າກິນແທ້. ນ້ຳນີ້ແບບເຫຼືອງໆ ແຕ່ວ່າຕົວຈິງແດງອຳແຕ້ມຢູ່. ກ້ອງຂ້ອຍມັນໂທນເຫຼືອງ. ໃສ່ໝໍ້ຫະ. ບໍ່ ເອົາບ່ວງມາຊີມນຳກັນ ຕ້ອງການເດີ. ສັດເຫຼືອງອັນຮະ. ຕົວຈິງຫະແດງເປັນແດງ ໃນກ້ອງພັດອອກແບບເຫຼືອງໆ. ເຮົາໃສ່ຄົບເບິດແລ້ວແຕ່ວ່າເນາະ. ມາຊີມ ມາເອື້ອຍຈ້ອຍ ຊິໃຫ້ບອບບີ້ຊີມພີ່ນ້ອງ. ເອົາເດີ ເອົາເດີ. ສະບາຍດີເດີພໍ່ພີ່ນ້ອງ. ເອົາ ບໍ່ທັນສົດ ບໍ່ເປັນຫຍັງດອກ ຖືກກ່ອນເວລາ. ລ້າງເອົາຜັກຫອມ ຫອມ ຫອມປົ່ນ. ຈາງ. ຈາງໜ້ອຍໜຶ່ງ. ບອກຫຼາຍຄຳດຽວວ່າຈາງ. ຈາງໜ້ອຍໜຶ່ງ ເບິ່ງໃສ່ ເອົາຂະໜໍ່ ຂະໜໍ່ວະ ຂະໜໍ່ກັບເກືອ. ບໍ່ ຄັນໃສ່ເກືອແລ້ວກໍຢຸດຂະໜໍ່ ຄັນໃສ່ຂະໜໍ່ແລ້ວກໍໂປະເກືອ. ເລື່ອງນົວ ນົວແຫຼະເນາະ. ມັນກັນຊະ. ຮະ? ມັນກັນ ເປົ່າຍິງສຸບ ໃຜຊິໄດ້ໃສ່ເກືອ ໃຜຊິໄດ້ໃສ່ຂະໜໍ່. ເອົາອີກຈັກໜ້ອຍ. ຕາຍ ເກັບບໍ່ຮັບປະກັນນະ. ມັນເຂົ້າຂົ້ວບໍ່ປີຫະ? ຂະໜໍ່. ບໍ່ ເຂົາເອີ້ນວ່າເຂົ້າຂົ້ວເຂົາມາແຕ່ນະ. ປ້າ ເຫຼືອງງາມຢູ່ພີ່ນ້ອງ ຂະໜາດໜ້າກ້ອງໄວ້ນີ້ ຕົວຈິງຫັ້ນອັນເຕັມຢູ່. ຕົວຈິງແບບ ບັດນີ້ເຮົາບໍ່ຕ້ອງຊື້ພິກເດີ ເຮົາຕຳ ຕົ້ມເອົາເນາະ. ຕົ້ມເອົາ ແຕ່ວ່າເຮົາຕ້ອງຕົ້ມກ່ອນ ຈັ່ງເປື່ອຍໄວ້ນະ. ຕົ້ມກັບພວກຕົ້ມປາໂລດ. ເອົາໃສ່ກ່ອນປາ ເຮົາກໍໄປໝໍ້ປົ່ນປາມັນດັງເຖິງເຕີບ. ຂໍໃສ່ແປ້ງນົວອີກນິດໜຶ່ງໄດ້ບໍ່? ເອີ ໃສ່ໂລດ ໃສ່ໂລດ ຂ້ອຍໃສ່ໜ້ອຍໜຶ່ງນະຫະ. ຂ້ອຍ ຖາມໃຜນະ ມາຖາມຄັກຖືກບໍ່? ຖືກວ່າແປ້ງນົວ ດຽວປີໃໝ່ຊິໃສ່ແປ້ງນົວອີກນິດໜຶ່ງເນາະພີ່ນ້ອງ. ຕົວນີ້ເປັນແປ້ງນົວທີ່ອ້າຍວຸດລາວເອົາມາຕອນນັ້ນທີ່ມາແຈກຂອງເດ້ ລາວຊື້ມາຝາກຖົງໜຶ່ງ. ໄດ້ເຫັນບໍ່ ປີມັກແຫ້ງ. ແປ້ງນົວອັນນີ້ເຮັດໃສ່ນ້ຳແກງເຂົ້າປຸ້ນກໍແຊບເນາະ. ເອີຍ ກໍແມ່ນໄດ້ ເຫັນບໍ່ນີ້ ເຂົາເຮັດໃສ່ເຝີ ໃສ່ຕົ້ມຍຳອີ່ຫຍັງເນາະ. ໃສ່ໄດ້ເບິດ ໃສ່ໄດ້ເບິດ ບໍ່ໄດ້ໃສ່ໄດ້ແຕ່ຕຳບັກຫຸ່ງພີ່ນ້ອງ ເອົາມາໃສ່ເຂົ້າປຸ້ນນົວໆ. ແຕ່ວ່າຖ້າໃສ່ຫຼາຍມັນກໍນົວໂພດ ເຮົາກໍເອົາແບບຊັ້ນໄດ້ຊັ້ນນະ. ໃສ່ໜ້ອຍໜຶ່ງມັນນົວ. ອ່ະ ນິວ ເອົາໄວ້ ເອົາໄວ້ລະ ໃສ່ລົງໄປເລີຍພີ່ນ້ອງ. ອັນນີ້ເຂົ້າປຸ້ນຕັ້ງແຕ່ເຫຼືອແຕ່ທີ່ບອບບີ້ເອົາໄປແຈກນ້ອງໆນັກຮຽນບ້ານນາຄາມເດີພີ່ນ້ອງ ເຂົ້າປຸ້ນມັນເຫຼືອມາ ເຫຼືອໜ້ອຍດຽວດອກ ແຕ່ວ່າ ກໍເລີຍຊິເອົາມາເຮັດນ້ຳແກງເຂົ້າປຸ້ນກິນແລງ ຄິດຢາກນຳນະ ຄິດຢາກນ້ຳແກງເຂົ້າປຸ້ນ. ບາງມື້ນະມັນກິນບໍ່ອີ່ມເນາະ ກິນໜ້ອຍໜຶ່ງ ເພາະວ່ານັກຮຽນຫຼາຍນະ ຢ້ານບໍ່ພໍນັກຮຽນ. ຂ້ອຍກິນບໍ່ຫຼາຍປານໃດ ເພາະວ່າ ແຕ່ວ່າມື້ນັ້ນນ້ຳເຍືອບໍ່ພໍ ພວກຄູກະບໍ່ໄດ້ກິນນະ ກິນໜ້ອຍດຽວ. ເປັນຫຍັງດອກຄູເອີຍ ໃຫຍ່ລະ ມີແຕ່ນັກຮຽນເນາະ ກິນກ່ອນ ກໍພໍດີເດ້ ຜູ້ລະຖ້ວຍເນາະ. ແລ້ວກໍປຸ້ນ ອ່ະ ບອບ ດຽວຂ້ອຍຊິປຸງ ປະມານ 30 ໂລ ພໍດີ. ເຂົ້າປຸ້ນນະ 30 ໂລກໍເຫຼືອ ພໍດີ ພໍດີ ເຮົາກິນເອງນຳ ເຮົາກໍບໍ່ຈັກເນາະ ເຮົາບໍ່ທັນກະໄດ້. ຄັນນ້ຳແກງບໍ່ເບິດກະອັນນັ້ນໄດ້ຫະ ວ່າຊິເບິດເນາະ ເດັກນ້ອຍ ເອົານັ້ນແນວປຸງຢູ່ໃສ ແນວປຸງຢູ່ໃສອັນນະ ບໍ່ແນວອັນນະຫະ ແນວຕັກຕີນໄກ່ບໍ່ມີ ແນວເຂົ້າຫ້ອງ ປີນ້ຳໂຕເກົ່າໄດ້ຫະ ເອົາມາໃສ່ກັນເລີຍບໍ່? ເອີ ໃສ່ບໍ່ວ່າເອີຍ ບໍ່ໃສ່ກະຊ່າງ ອຸ່ນເອົາ ບໍ່ໃສ່ດອກເນາະ ມັນຊິບູດໄວ. ນີ້ມັນຊິໄປປຸງໄວ້ໃສນ້ຳແກງນະ? ຊິເອົາໄປ ຢູ່ຫັ້ນເດ້ ປີລ້າງໂຕະ ລ້າງໂຕະຫັ້ນນະ ພຸ້ນ ພຸ້ນ ໄປພີ່ນ້ອງ ປຸງຮຽບຮ້ອຍ ດຽວເຮົາໄປຕຽມກິນກັນເລີຍປະ ອີເອີຍ. ມາທາງນີ້ ນອນ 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 ອ່ະ ນອນ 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 ໂອນເອີຍ ໂອນເອີຍ ດີນະ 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 ດີນະ. ເອົາຖອດນົມອອກກ່ອນຕິ ແລ້ວກໍດີງາມໆ ອ່ະ ດີນະ ດີນະ ດີງາມໆ ແນມເບິ່ງກ້ອງ ໜຶ່ງ ສອງ ສາມ ດີ ດີ ດີເບິ່ງລະ ດີເບິ່ງ ດີງາມໆ ເບິ່ງລະ. ນ້ອງໂອນເຂົ້າມານອນໃນບ້ານພີ່ນ້ອງມື້ນີ້ ແມ່ເອົາມາໄວ້ ແມ່ເພິ່ນຊິໄປຂາຍຂອງມື້ອື່ນ ອ່ະ ດີ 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 ດີ. ນັ່ງນີ້ກໍໄດ້ ເອົາໂລດ ເລືອກນັ່ງໂລດ. ຕອນນີ້ກໍຮຽບຮ້ອຍ ສະບາຍດີ ຈ້າ ສະບາຍດີເດີພໍ່ແມ່ພີ່ນ້ອງ. ນິວໄປໃສ? ຈັກໄປໃສ ນິວ ນິວເອີຍ. ອັນນີ້ເຂົ້າປຸ້ນທີ່ອຸ່ນ ໝໍນິວບໍ່ກິນວ່າເດ້ ອີແມ່ເຮົາບໍ່ຕ້ອງຖາມເຖິງ ກິນບໍ່ໄດ້ພີ່ນ້ອງ ກິນບໍ່ໄດ້ເພາະວ່າມັນເຜັດ. ໂອ້ ຍັງສວຍຄືເກົ່າເຮີ້ຍ. ໜຶ້ງແປັບດຽວແລ້ວຄ່ະ ບໍ່ ມັນຫິວເຂົ້າແລ້ວກໍເລີຍໜຶ້ງແປັບດຽວ. ສວຍຄືເກົ່າພີ່ນ້ອງ. ເອົາອີກບໍ່ນີ້? ຖາມເລື່ອງກິນກ່ອນ ຖາມວ່າເອົາອີກບໍ່? ຢາກໄດ້ບໍ່ພໍ ເອົ້າ ມັນບໍ່ສຸກເວີຍ ມັນບໍ່ລຽນຮອດ. ເອີ ທັງລຸ່ມຫັ້ນມັນຍັງອັນນີ້ຢູ່ ຂ້ອຍໜຶ້ງແປັບດຽວ ຂ້ອຍຢາກ ເອົາປຽງ ບອກວ່າຂ້ອຍເຮັດເອງ ເອົາໂລດເຈົ້າ ໄປເອົາມັນມາເປັນ ໂອເຄ ຂີ້ຄ້ານກິນຕົວເຫຼືອອີປີນະ ຍັງເກີດຈ້ອຍ ຂີ້ຄ້ານກິນຕົວເຫຼືອຈ້ະ ປານນັ້ນພຸ້ນບໍ່ຫະ. ໂອ້ຍ ກະປິກັດ ກະປິຢູ່ຫັ້ນນີ້ ດຽວຈະມືອອກກ່ອນແປັບໜຶ່ງ ລືມເຊລຟີ ນະ ໜຶ່ງ ສອງ ສາມ ລົງສະຕໍຣີກ່ອນຕິ ຈັກບາດ ອ່ະ ໄດ້ລະ ໄປເລີຍ. ເຜັດໆບໍ່ຫະ? ເອົາເຜັດໆ ຂຸນໆ ມັນກໍເຜັດຄືກັນເນາະ. ຂ້ອຍວ່າຊົງຊິເຜັດແຮງ. ໂອ້ຍ ເຜັດ ເຜັດໄດ້ກໍບໍ່ ບອບບີ້ກໍມັກກິນ ແມ່ທູຂ້ອຍຫັ້ນມັກສອງ ມັກໃຜມັກມັນ ແຕ່ກໍເອົາຜົວຄົນດຽວກັນ ແຕ່ວ່າ ເອົາອີກແລ້ວ ເວົ້າເລີຍ ມັນມີຄຳຄົມແນວນີ້ ເຮັດຈັ່ງໃດຊະ? ມັກໃຜມັກມັນ ແມ່ສະພັນລາວກໍຕາຍແລ້ວ ບໍ່ກ່ຽວກັນນະ ບໍ່ກ່ຽວກັບແມ່ສະພັນຊ້ຳ. ກິນສາມຄົນອີກແລ້ວວະນີ້ ແມ່ນ ສາມຄົນອີກແລ້ວພີ່ນ້ອງ ສາມຄົນກໍບໍ່ນັບດອກມື້ນະ ເປັນຫຍັງ? ມັນບໍ່ກິນຫຼາຍດອກ ຂ້ອຍກິນບໍ່ຫຼາຍບໍ່ເອື້ອຍຈ້ອຍ? ແມ່ນ ເບິ່ງຫຸ່ນພີ່ນ້ອງເອີຍ ຜູ້ໃດກິນໜ້ອຍ ຜູ້ໃດກິນຫຼາຍ ຢາກເພີ່ມນ້ຳໜັກຢູ່ໄດ໋ ມັນຫາກ ເພີ່ມນ້ຳໜັກແຕ່ກິນໜ້ອຍ ຂ້ອຍກໍອຸກຄືກັນນະ ກິນໜ້ອຍດຽວກໍອີ່ມ ຈັກຊິເຮັດຈັ່ງໃດ. ແຊບຢູ່ບໍ່ນ້ຳແກງ? ແຊບສ່ຳບໍ່ເຮັດໄປໂຮງຮຽນ? ແຊບ ທຳນະ ດຽວບໍ່ມີຕີນໄກ່ ມີລູກຊີ້ນມັນກ່ອນແຫຼະ ຍັງຮ້ອນຢູ່ບໍ່ນ້ຳແກງ? ຍັງບໍ່ຮ້ອນ ກັບໂຕກະປຸ້ນເຢັນກັບນ້ຳຮ້ອນລາດມັນໂລດ ຂ້ອຍຊິເອົາຮ້ອນໆເດີຂ້ອຍ ເພາະວ່າ ຜັກໃສ່ນ້ຳດຳ ກະປຸ້ນມັນອັນ ມັນເຢັນ ເອີຍ ກະປຸ້ນມັນເຢັນແຮງ. ເອົາອອກມາຈາກຕູ້ເຢັນເດ້ ມັນກໍເລີຍເຢັນ. ກິນ ກິນຫອມບົວ ລອງກິນເບິ່ງ. ບໍ່ວ່າຕິກິນຜັກຫອມບົວບໍ່ເປັນ. ເອົາກິນ ກິນແລ້ວມັນປົນເນາະ. ຄວາມແຊບຫັ້ນຢູ່ກັບຜັກຫອມບົວ. ແຊບກິນກັບແນວອື່ນນະບໍ່? ເພິ່ນບໍ່ຕັ້ງມາໃຫ້ເຮົານຳເດ້ ເພິ່ນຕ້ອງໃຫ້ເຮົາໄປເອົາເອງ. ອີແມ່ບໍ່ກິນບໍ່ນີ້? ລາວກິນບໍ່ໄດ້ ຕັ້ງກ້ອງກ່ອນ. ເປັນເດືອນນະ 2 ເດືອນນີ້ນະ. ກິນເບິດບໍ່ໄດ້ຫາງເອີຍ ກູຈະທ້ອງໃຫຍ່ກວ່າຕາ. ທີ່ວ່າກິນບໍ່ເບິດ ຕາໃຫຍ່ກວ່າທ້ອງ. ຄືກິນໜ້ອຍແທ້ບໍ່? ຄັນຊ່ຳນີ້ກິນບໍ່ເບິດຫັ້ນ ຖືວ່າກິນແບບກິນໜ້ອຍ. ກະປຸ້ນມັນໄດ້ໂພດນະກົງ ດຽວກໍໄດ້ ຈານທີສອງ ຈານທີສາມເລີຍ. ດຽວຈອຍກະວ່າເບິດຈັກຈານ. ແບບເຂົ້າແລງເນາະ ເອີ ກິນຫຼາຍ ຄິດຢາກກະປຸ້ນເນາະ. ຖ້າຢູ່ກັບພວກເຮົາສາມຄົນນີ້ມີແຕ່ແຕ່ງກິນ. ຂ້ອຍຫາມັກເຮັດກິນ. ຢາກໝູກະທະບໍ່ບີແນ່ ອັນດັບໜຶ່ງ. ຢາກໝູກະທະ ຫຍັງເກາະ ຝັ່ງໄທບໍ່? ຝັ່ງໄທຈ້ະ. ຫຼານສະໃພ້ຝັ່ງໄທ. ຫຼານສະໃພ້ຝັ່ງໄທ. ອົດເອົາເດີພີ່ນ້ອງ ອົດເອົາ. ພວກເຮົານີ້ໄດ້ອົດ. ໄປຊື້ເດ້ກັບ ບັດອີປີໄປໄທແລ້ວຂ້ອຍກໍ ໂອ້ ບໍ່ເບີຍ ປີກໍບໍ່ໄດ້ກິນ. ເອີ ຄືມື້ອື່ນກໍໄປອັນນັ້ນ. ຖ້າຂ້ອຍມາແຕ່ໄທເຈົ້າກໍຈັ່ງກິນ ໄປຕັດຟືນເຂົ້າເຕົາຖ້າ. ດີໄປໃສສູ ຈັບ ຄຽດນຳໄປຕັດໄປແນ່. ເປັນກຳບໍ່ຈ້າ? ເປັນກຳໄປເຮີ້ຍ. ເປັນກຳອີກໍ ບໍ່ທັນໄດ້ປິດບໍ່ບັດນີ້? ມັນບໍ່ຈັກວ່າເປັນອີກໍ ເຮີ້ຍ ອີພໍ່. ໂອ້ ອອກເຮືອນເນາະ ອີກໍ ຂ້ອຍລືມ ກັບແກ້ວອອກເຮືອນເນາະ. ເດ້ພີ່ນ້ອງ ອີກາຍມາເວົ້າ ໜ້າຕາ ເວົ້າໄປເຮືອນກຳບໍ່ແມ່? ຖາມກູຫັ້ນວ່າ ແຮມ 2 ຄ່ຳເດີວ່າ. ອັນນີ້ຊິບໍ່ບັງ ອັນນີ້ຂ້ອຍບໍ່ ກໍແຮມຕອນນີ້ ແຮມເດືອນໜ້າ ແຮມເດືອນຈຽງ ມື້ອື່ນເດືອນຈຽງ. ມາເດີພີ່ນ້ອງ ກິນເຂົ້າປຸ້ນເດີ. ບໍ່ວ່າທີ່ເອື້ອຍຈອຍບໍ່ເຄີຍກິນກັບຜັກຫອມອັນນີ້ນະ. ຂ້ອຍບອກບໍ່ໂດຍ ກິນເຂົ້າຫອມບົວຫະ ແຊບສຸດຍອດ. ໃສ່ຜັກຊີ ມື້ອື່ນນະ. ໂອ້ຍ ຢາກເດ້ ຢາກໝູກະທະ ເຫັນໝາກສຸກລົງສະຕໍຣີແຮງຢາກ. ໄດ້ຊິລ້ຽງບໍ່ຫວາ? ມີແຕ່ຂ້ອຍບໍ່ໄດ້ກິນເນາະ ຂ້ອຍຊິໄປ ເອົາຂອງໂປດເກົ່າມັນເດ້ສູ. ເພິ່ນຝາກມາໃຫ້ບອບບີສອງຊັບ ເພິ່ນວ່າຢາກຫຍັງກະຊື້ກິນເພິ່ນນະ ກັບຄອບຄົວ. ໄດ້ຊິລ້ຽງຄູຈອຍປີໃໝ່ຊີວິດ. ວັນສຸກເນາະພີ່ນ້ອງ ວັນສຸກມື້ຮືເນາະ ວັນສຸກຊິມາອີກແລ້ວພີ່ນ້ອງ ວ່າຊິໄປ ທີ 25. ເອີ ວ່າຊິໄປກັບແມ່ນ້ອງສາຍປານ ໄປບ້ານຍ່ານ້ອງສາຍປານ ອອກຈາກບ້ານກໍຢູ່ບ້ານຫຼາຍລະ ອອກໄປເຫັນ ໂລກພາຍນອກ ໂລກພາຍນອກ. ເບື່ອຢູ່ຕ່າງດ່ານກັບໜ້າ ຢູ່ຕ່າງດ່ານກັບໜ້າ ຕ່າງດ່ານກັບໜ້າ. ຖ້າຈະບອກຄວາມຊື່ນີ້ ຖ້າຈະຂ້ອຍມາແຕ່ໄທ ຂ້ອຍບໍ່ເຄີຍກ້າວໄປນາຂາມຈັກເດືອນຈ້ະວະ. ເດ້ ກ້າວໄປເດ້ມື້ ກ້າວໄປແຕ່ໃນໂຮງຮຽນ ໄປແຈກເຂົ້າປຸ້ນຫັ້ນ ປີນະ ເຊື່ອບໍ່? ຈັກເດືອນເຮົາມາ ເຈົ້າໄປໄທ ເຈົ້າກັບເຈົ້າໄດ້ 3 ເດືອນ. ບໍ່ໄດ້ອອກຈາກຕ່າງດ່ານ ຫາກໍອອກມື້ດຽວຫັ້ນ ໄປຫາແຈກເຂົ້າປຸ້ນຫັ້ນ. ປ້າ ເຂົາວ່າ ມັນກໍຊິເປື້ອນໄດ້ຕິ. ດຽວຂ້ອຍເຊັດເອງ. ມາເດີພີ່ນ້ອງ ມາເດີ ກິນຜັກນຳ. ເຮັດໄດ້ໂພດ ເຂົາກະປຸ້ນເບິດບາດນີ້. ຊື້ເຂົ້າປຸ້ນແຫ້ງມາລວກໃສ່ເນາະຈ້ະ. ຄັນນ້ຳແກງມັນເຫຼືອຫາບໍ່ຍາກ ນ້ຳແກງເຫຼືອຫາສະບາຍ. ເຂົ້າປຸ້ນເຫຼືອມັນອົດໃຈ ເຂົາກະເທີ. ຖືກ ຕຳເຂົ້າປຸ້ນຄ່ະ. ແຊບເດ້ພີ່ນ້ອງ. ມາເດີ ມາເດີ ມາເດີ. ກິນໝູກະທະເອົາບໍ່ຈ້ະ? ແລ້ວແຕ່ຄູຈອຍຊະ. ກິນນັ້ນກິນນີ້ເນາະ ພວກເຈົ້າກໍດີເນາະ. ຕາມໃຈເພິ່ນ. ບໍ່ອ້ວນຈະໄດ້ ບ່າວເບິ່ງແຕ່ນີ້ຂ້ອຍກິນຄຳໃຫຍ່. ຢາກໝູກະທະເບິດເອົາປີກະປຸ້ນ. ເຮົາກໍບໍ່ມີເວລາ ໝູກະທະກໍບໍ່ໄດ້ກິນເຖິງ ແຕ່ກໍແມ່ນແຫຼະ. ແລ້ວກໍບໍ່ຮູ້ຈັກຂອງແຊບ. ບໍ່ກິນບໍ່ນີ້ ມາແຕ່ໃສ? ອອກໄປກິນຢູ່ນາ. ຂ້ອຍບອກໄປໂລດ ຜັກຫອມບົວກິນກັບຫຍັງກໍແຊບ. ເອັຟຊີໄດ້ຕໍ່ໄປຊິເປັນນົກກະຈອກ. ປ້າ ອີ່ຫຍັງ? ນ້ອຍ ເຂົ້າປຸ້ນມີ ຂອງແທ້ນັ້ນລົດໄດ້ ຄຸມື້ນີ້ ແທ້ບາດນັ້ນຈະຕົກເອົາເດ້ ຕ້ອງຊື້ຜ້າເຊັດມາ ໄດ້ໄໝ? ແທ້ເຊັດບັກອັນ ທິດຊູບໍ່? ປີເກົ່າທີ່ສອງເລີຍ ກະດາດທິດຊູມີຢູ່ ຢູ່ໃສບາດຄືບໍ່ເອົາມາໃສ່? ມັນເບິດບໍ່? ແກ້ວລະ ໃຊ່ ມັນເບິດແລ້ວ ມັນຈະເຊັດແກງກິນ ແກງກິນ ເຊັດເກັບໄວ້ ເບິ່ງໃຫ້ກ່ອນນະ ເຊັດເກັບໄວ້ມັນກໍບໍ່ແມ່ນກະດາດທິດຊູເດ້ ມັນກໍຜ້າເຊັດມືຫັ້ນແຫຼະ ແມ່ນ ເອົາມາເກັບໄວ້ ອີຫຍັງ? ໜ້ອຍໜຶ່ງນະ ໜ້ອຍໜຶ່ງ ບໍ່ເຊັດກໍບໍ່ເຊັດ ອັນນີ້ບໍ່ເຊັດກໍໄດ້ ໂກນຫົວທີ່ ອ່ະ ເອົາໜ້ອຍໜຶ່ງ ອັນເທົ່າໃດກໍຊຸດໜຶ່ງ ຫື? ອັນເທົ່າໃດຊື້ອີກເທື່ອ? ແມ່ຈະຊື້ມາ ໄປຊື້ ໄປກິນຢູ່ນາ ແຊບຢູ່ບໍ່? ແຕ່ຍາຍເຫັນວ່າຂ້ອຍກິນໂຊກ່ອງຊື່ອາຫານ ມັນແຊບອີ່ຫຼີ ຫິວເອົາ ຫິວ ໃຫ້ກິນກັບເປັນພວກກ້ອຍພວກລາບແຮງແບບວ່າຄັກ ໜ້ອຍເດີ ໂອ້ຍ ມີກ້ອນເລືອດຕີນໄກ່ເດ້ ຕີນເທົ່າໃດແຊບ ແຕ່ວ່າຢູ່ມັນຂາດອີ່ຫຍັງ ຂາດກ້ອນເລືອດກັບຕີນໄກ່ເນາະ ມື້ນີ້ຕົ້ມໝາກພິກໃສ່ໂລດຈັ່ງແຊບ ຜັກເຜັດແຮງ ທຳເຮັດກິນເອງ ແນວນີ້ເອົາອອກແລ້ວ ກິນເຂົ້າປຸ້ນຕ້ອງກິນຜັກແຊບ ຜັກອັນນີ້ມັນແຊບ ບໍ່ຕ້ອງຊິເບິດດອກ ຂ້ອຍມັນເຜັດແຮງ ເຜັດກໍເຜັດໃສ່ນ້ຳລາຍ ໝໍນີ້ ຊິເອົາອູປາແລ້ວມາກິນກັບເຂົ້າ ອູປາຊູໃສ່ນີ້ ເອົາອູປາຊິວມາກິນ ບໍ່ໄຫວ ເຜັດ ແຂນກະເພາະຊອດ ແຊບບໍ່? ບອກ ຄວາມຂຸ້ນຫາພໍດີເອື້ອຍເຈົ້າເນາະ ສ່ຳນີ້ເນາະ ນ້ຳແກງເຂົ້າປຸ້ນຂຸ້ນຫຼາຍກໍບໍ່ແຊບ ໃສ່ປານິນປະມານເຄິ່ງໂຕພີ່ນ້ອງ ນ້ຳແກງເຂົ້າປຸ້ນໝໍ້ໜຶ່ງ ເຄິ່ງໂລ ເຄິ່ງໂລ ລ້ຽງເຄິ່ງໂລ ປາຕົວໜຶ່ງໂລໜຶ່ງເນາະ ເພາະວ່າຖ້າເຮົາເຮັດຂຸ້ນຫຼາຍມັນຊິເປັນປົ່ນເນາະ ໃສ່ປາຫຼາຍ ບາງຄົນເຂົາກໍມັກແນວນັ້ນເນາະ ກໍແລ້ວແຕ່ຄົນມັກ ຖ້ວຍທີສອງບໍ່ໄດ້ນີ້ ຖ້ວຍທີສອງເທົ່າໃດອະ? ອີ່ມແລ້ວຂ້ອຍ ໄປຊື້ໄວ້ແລ້ວບໍ່? ບໍ່ໄດ້ ນອນທີ່ໄປຊື້ໃໝ່ ມັນກໍຄືແບບນີ້ນະ ເຜັດ ຂອໂທດລະ ຊິໄດ້ຈົບຄລິບໄວ້ພຽງສ່ຳນີ້ແຫຼະພີ່ນ້ອງ ແຊບ ແຕ່ວ່າຮູ້ສຶກວ່າປີໃໝ່ຫັ້ນຕັກເອົານ້ຳໜ້າມັນຫຼາຍ ມັນເຜັດ ແລ້ວກໍໃສ່ນ້ຳແກງຫຼາຍໂພດ ແລ້ວກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີພໍ່ແມ່ພີ່ນ້ອງ ແລ້ວໄວ້ເຈີກັນໃໝ່ຄລິບໜ້າ ຖ້າເບິ່ງວ່າເຮົາຊິເຮັດເມນູຫຍັງເນາະພີ່ນ້ອງ ຖ້າຖືກໃຈກໍຢ່າລືມກົດໄລເນາະ ເຈີກັນໃໝ່ຄລິບໜ້າ ບາຍບາຍ.